ປະເທດລາວໄດ້ຊື່ວ່າເປັນປະເທດພຸດທະສາສະໜາ ເນື່ອງຈາກວ່າພົນລະເມືອງລາວສ່ວນຫຼາຍຖືສາສະໜາພຸດ. ສາສະໜາພຸດໄດ້ຕິດພັນກັບວິຖີຊີວິດຄົນລາວມາໄດ້ຫຼາຍຍຸກຫຼາຍສະໄໝ, ຈົນກາຍມາເປັນນິໄສເອື້ອເຟື້ອເຜື່ອແຜ່, ບໍລິສຸດສັດຊື່, ມີຂະໜົບທຳນຽມ, ຮີດຄອງປະເພນີ ແລະ ວັດທະນະທຳອັນດີງາມ. ຕາມມາດ້ວຍການປະພຶດປະຕິບັດຂອງຄົນລາວ, ລ້ວນແລ້ວແຕ່ໄດ້ຮັບອິດທິພົນ ແລະ ການພັດທະນາມາຈາກຮາກເຫງົ້າຂອງພະພຸດທະສາສະໜາຢ່າງບໍ່ມີວັນຈືດຈາງ. ດັ່ງລາຍການເມດຕາທຳຂອງພວກເຮົາໃນໄລຍະທ່ຽວແດນທຳ, ຂໍນຳພາທ່ານຜູ້ຊົມໄປທ່ຽວຊົມບ້ານປຸງຫຼັກ ແລະ ບູຮານສະຖານອັນເກົ່າແກ່ມາໄດ້ 100 ກວ່າປີ. ບ້ານປຸງຫຼັກຫ່າງຈາກເສັ້ນທາງທີ 13 ເໜືອ ຈາກທາງແບ່ງບ້ານຈຽງເຂົ້າໄປຫາໝູ່ບ້ານ ປະມານ 30 ກິໂລແມັດ, ເປັນເສັ້ນທາງດິນແດງເຂົ້າໄປ, ແຕ່ສະດວກສະບາຍ, ຜ່ານກາຍໝູ່ບ້ານປະຊາຊົນ, ຊົມທິວທັດທຳມະຊາດ, ພູຜາປ່າດົງ, ທົ່ງໄຮ່ທົ່ງນາ ແລະ ຝູງນົກກາຢູ່ຕາມແຄມທາງ ທີ່ສວຍສົດງົດງາມກ່ອນຮອດໝູ່ບ້ານດັ່ງກ່າວ. ເມື່ອກ່າວເຖິງບ້ານປຸງຫຼັກແລ້ວ, ກໍແມ່ນບ້ານໜຶ່ງອັນແສນງົດງາມ, ຕັ້ງຢູ່ທ່າມກາງຫ້ອມພູຜາທີ່ສູງຊັນ, ຜ່ານກາຍເມກໝອກ, ຈົນກາຍມາເປັນທີ່ບົ່ງບອກເຖິງຊື່ຂອງໝູ່ບ້ານປຸງຫຼັກ. ເປັນຫຍັງເພິ່ນຈຶ່ງເອີ້ນບ້ານປຸງຫຼັກເນາະ? ອັນນີ້ກໍຢາກໃຫ້ສັງຄົມມັນໄດ້ຮູ້ວ່າ ບ້ານປຸງຫຼັກນີ້ເນື່ອງມາຈາກສາຍສຳພັນຫັ້ນນະ ແມ່ນຜາຫຼັກເປັນຕົ້ນຕໍ ແລ້ວກໍມີປຸງ ປຸງຫັ້ນລະມີສັດມີສິ່ງມາກິນໃນໄລຍະແຕ່ກີ້ ຍັງເປັນປ່າດົງປ່າໄມ້ໃຫຍ່ແຕ່ກີ້ຫັ້ນນະ ແລ້ວມີສັດມາກິນເປັນປຸງ ສັດຫັ້ນມາກິນປຸງຫັ້ນລະຕິດປຸງຫັ້ນ ຈັ່ງຊັ້ນຫັ້ນຈັ່ງມາໃສ່ນາມວ່າບ້ານປຸງຫຼັກເນາະ ແລ້ວເອົາປຸງຫັ້ນເປັນຫຼັກ ແລ້ວກໍຜາຫຼັກມາເປັນຊື່ບ້ານ. ຈັ່ງຊັ້ນຫັ້ນ ໃນເບື້ອງຕົ້ນທີ່ຈະເກີດບ້ານປຸງຫຼັກນີ້ ລະແມ່ນມີຫ້າຄອບຄົວ ທີ່ໄດ້ເຄື່ອນຍ້າຍມາແຕ່ແຂວງຫົວພັນພຸ້ນແຫຼະ ມາແຕ່ຊຳເໜືອພຸ້ນ ຢູ່ເມືອງຊຽງເຄາະ ແຕ່ວ່າຊິເປັນຈຸ້ມເຈ້ຍຜູ້ໃດຫັ້ນກໍບໍ່ຮູ້ລະ ມີຫ້າອ້າຍນ້ອງນຳກັນມາຕັ້ງບ້ານຢູ່ນີ້ ປີ 1856 ມາຕັ້ງບ້ານນີ້ນະ. ໃນໄລຍະນັ້ນກໍຄືວ່າລະມີຫ້າຄອບຄົວທີ່ມາຕັ້ງບ້ານຢູ່ນີ້ ຈັ່ງຂະຫຍາຍອອກມາຮອດປີ 1964 ບ້ານປຸງຫຼັກນີ້ຖືກສັດຕູກວາດລ້າງ ອອກຈາກບ້ານປຸງຫຼັກນີ້ເປັນບ້ານເຮືອບ້ານຮ້າງ ໄດ້ປະມານ 10 ກວ່າປີ ຮອດສະໄໝທີ່ອ້າຍນ້ອງຫັ້ນຢຸດຍິງປີ 1973 ຈຶ່ງໄດ້ກັບຄືນມາສ້າງບ້ານປຸງຫຼັກອີກ ຈົນຮອດປັດຈຸບັນນີ້ ບ້ານປຸງຫຼັກຫັ້ນນະມີຫຼັງຄາເຮືອນນີ້ 111 ຫຼັງຄາເຮືອນ ມີປະຊາຊົນຢູ່ 600 ກວ່າຄົນ ມີຊົນເຜົ່າ ມີສອງຊົນເຜົ່າຢູ່ຮ່ວມກັນວ່າຊັ້ນຊະ. ຕົ້ນຕໍມັນນະແມ່ນຖືສາສະໜາພຸດເປັນຫຼັກ ເລື່ອງວັດທະນະທຳ ຮັກສາຮີດຄອງປະເພນີດ້ານວັດທະນະທຳຂອງຊົນເຜົ່າໂຕເອງນີ້ ມັນຍັງເຄັ່ງຄັດຄືເກົ່າ ຍັງບໍ່ໄດ້ປະລະຖິ້ມແຕ່ຢ່າງໃດເລີຍ. ຈັ່ງຊັ້ນຫັ້ນ ມາຮອດປັດຈຸບັນນີ້ ກໍມີການພັດທະນາ ການສ້າງສາ ບ້ານປຸງຫຼັກນີ້ຈຶ່ງມີໃບໜ້າໃໝ່ ມີເສັ້ນທາງປູຢາງ ມີຊົນລະປະທານຮັບໃຊ້ ມີໄຟຟ້າ ມີນ້ຳລິນນ້ຳກອກຮັບໃຊ້ສັງຄົມນີ້ ກໍຖືວ່າຢາກຄົບຖ້ວນບ້ານປຸງຫຼັກ. ບ້ານປຸງຫຼັກ ດິນແດນອັນເກົ່າແກ່ ແຕ່ຍັງແຝງໄວ້ດ້ວຍກິ່ນອາຍພະພຸດທະສາສະໜາ ເປັນຕົ້ນວັດວາອາຮາມອັນເກົ່າແກ່ແຫ່ງນີ້ ມີອາຍຸໄດ້ 100 ກວ່າປີ, ມີກຸຕິບູຮານ ແລະ ພະພຸດທະຮູບນ້ອຍຫຼາຍຮ້ອຍອົງ ທີ່ບົ່ງບອກເຖິງຄວາມເກົ່າແກ່, ສັກສິດ, ໂດ່ງດັງ, ມົນຂັງ, ພ້ອມຍັງເປັນບ່ອນເຕົ້າໂຮມຄວາມສາມັກຄີ, ຍຶດໜ່ຽວຈິດໃຈ ແລະ ກາບໄຫວ້ສັກກາລະບູຊາຂອງຊາວເມືອງກາສີ ແຂວງວຽງຈັນ, ເວົ້າສະເພາະກໍຄືຊາວບ້ານປຸງຫຼັກແຫ່ງນີ້. ປັດຈຸບັນມີພະພິກຂຸສົງໜຶ່ງອົງ ສາມະເນນໜຶ່ງອົງ ທີ່ຊົງສືບສານພະພຸດທະສາສະໜາໄວ້ໃຫ້ຢູ່ຄູ່ກັບຊາວບ້ານປຸງຫຼັກ. ກ່ອນອື່ນກໍຂໍຈະເລີນພອນນຳອອກຕົນຍາດໂຍມເນາະ ທັງໂຍມທີ່ຢູ່ບ້ານປົງຫຼັກ ເມືອງກາສີ ແລ້ວກໍຂໍຈະເລີນພອນນຳອອກຕົນຍາດໂຍມທີ່ມາທາງນະຄອນຫຼວງວຽງຈັນ ນັ້ນກໍຄືພາກສ່ວນໂທລະພາບແຫ່ງຊາດຊ່ອງ 3 ຂອງເຮົາທີ່ໄດ້ມາຖ່າຍທຳຂ່າວຢູ່ທີ່ວັດບ້ານປົງຫຼັກ ເມືອງກາສີຂອງເຮົານີ້. ໃນເບື້ອງຕົ້ນນະ ອາດຕະມາກໍແມ່ນຢູ່ວັດທາດຝຸ່ນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ແລ້ວກໍໄດ້ໄປຈຳພັນສາຢູ່ທາງບ້ານຫົວນາຄັນທຸງ ເມືອງໄຊທານີ ນະຄອນຫຼວງວຽງຈັນ ປະມານ 6 ພັນສາ ແລ້ວກະຕົກຫວ່າງບຸນປີໃໝ່ລາວໃນປີນີ້ ອາດຕະມາກໍໄດ້ມາທ່ຽວທາງເມືອງກາສີ ກໍເລີຍຄູບາອາຈານ ພໍ່ແມ່ຄູບາອາຈານກໍເລີຍແນະນຳໃຫ້ມາທາງເມືອງໂພນທ່ຽງ ປົງຫຼັກຫັ້ນນະ ກໍເປັນວັດເກົ່າແກ່ ມີທິວທັດທຳມະຊາດ. ອາດຕະມາກໍເລີຍໄດ້ມາທາງປົງຫຼັກພີ້ ກໍໄດ້ມາເຫັນວັດວາອາຮາມເກົ່າແກ່ ເຫັນອາຮາມກໍດີ ເຫັນກຸຕິກໍດີ ຫຼືວ່າເຫັນສິມກໍດີ. ຄືມາໃນເບື້ອງແລກຫັ້ນ ກໍວັດນີ້ຖືວ່າເປັນວັດຮ້າງແລ້ວ ບໍ່ມີພະສົງອົງຄະເຈົ້າຈຳພັນສາປະມານປີໜຶ່ງ ກໍຖືວ່າເປັນວັດເກົ່າແກ່ ແລ້ວກໍຊຸດໂຊມ ຂາດການບົວລະບັດຮັກສາ ເພາະວ່າບໍ່ມີພໍ່ແມ່ຄູບາອາຈານຢູ່ຈຳພັນສານີ້ ຜູ້ຂ້າກໍເລີຍມີຄວາມເສົ້າສະຫຼົດ ແລ້ວກໍເກີດຄວາມສົງສານ ແລ້ວກໍຍາດໂຍມກໍໄດ້ມາຢ້ຽມຢາມຖາມຂ່າວ ກໍມາໂອ້ລົມ ມາຄິດຢາກນິມົນອາດຕະມານີ້ຢູ່ນີ້ຫັ້ນນາ ແຕ່ອາດຕະມາກໍບໍ່ທັນໄດ້ຕອບເທື່ອ ກໍບໍ່ທັນໄດ້ຮັບ ກໍບໍ່ທັນໄດ້ ຊິອຶກໍບໍ່ອຶ ຊິອຶກໍບໍ່ອຶຫັ້ນນາ ເພາະວ່າອາດຕະມາກໍຍັງຢູ່ທາງເມືອງໄຊທານີພຸ້ນເດ້. ກໍເລີຍ ແຕ່ຮູ້ສຶກວ່າອາດຕະມານີ້ມານີ້ເທື່ອສອງເທື່ອສາມ ອາດຕະມາຈຶ່ງໄດ້ຮັບຂັນນິມົນ ຮັບຂັນນິມົນກໍແມ່ນມື້ 5 ຄ່ຳເດືອນ 7 ເດືອນ 7 ມື້ 15 ຄ່ຳ ມື້ເພັງຂອງເດືອນ 7 ປະມານຫ້າຫົກມື້ຫຼັງນີ້ລະ. ຫຼັງຈາກຮັບຂັນນິມົນລະ ອາດຕະມາກໍຈຶ່ງໄດ້ເມືອຂອບລາທັງພໍ່ແມ່ຄູບາອາຈານ ທັງເຂດບ້ານຊ້າງ ທັງເມືອງໄຊທານີ ແລະຂອບລາທັງອອກຕົນຍາດໂຍມ ການຈັດຕັ້ງທາງພຸ້ນ ຂອບຄັກແນ່ ແລ້ວຈຶ່ງຄ່ອຍໄດ້ຍົກຍ້າຍມານີ້. ອາດຕະມາຄັນຊິເວົ້າກໍແມ່ນຫາກໍມາໃໝ່ ມາຢູ່ທີ່ນີ້ກໍ ຍ້ອນເຫັນໄດ້ຄືແນວນັ້ນ, ພະອາຈານວົງສະຫວັນ ທີ່ຍຶດໝັ້ນໃນຫຼັກທຳຄຳສັ່ງສອນຂອງພະພຸດທະສາສະໜາ ຈຶ່ງໄດ້ມານຳພາຊາວບ້ານປຸງຫຼັກສືບສານ ແລະ ປະຕິສັງຂອນດ້ານວັດວາພຸດທະສາສະໜາ. ຈັ່ງຊັ້ນຫັ້ນ ໃນປະຫວັດຂອງວັດບ້ານປຸງຫຼັກນີ້ກໍແມ່ນດົນເຕີບພຸ້ນລະ ຄືພວກຂ້າພະເຈົ້າຢູ່ນີ້ກໍແມ່ນບໍ່ມີຜູ້ໃດຮູ້ຈັກຄົນ ທີ່ວ່າຕັ້ງວັດບ້ານປຸງຫຼັກນີ້ ທີ່ຫຼັງເກົ່າແກ່ນີ້ 100 ກວ່າປີນີ້ນະ ຈັກປີ 1900 ເທົ່າໃດ ແລ້ວກໍບໍ່ມີຜູ້ໃດຮູ້. ຢູ່ໃນນີ້ ເນື້ອທີ່ຂອງເດີ່ນວັດນີ້ກໍກວ້າງພໍສົມຄວນເນາະ ແລ້ວກໍເປັນປ່າຮົກເຮື້ອ ທີ່ບໍ່ມີຄູບາອາຈານມາຮັກສາ ບໍ່ມີພະສົງອົງຄະເຈົ້າເປັນເຈົ້າຢູ່ນີ້ໄດ້ປີກວ່າລະ ມາຮອດມື້ນີ້ຫັ້ນ ຈັ່ງວ່າມີພະສົງອົງຄະເຈົ້າຫັ້ນມາໂພດຢູ່ໃນອົງໜຶ່ງເນາະ ຢູ່ວັດບ້ານປຸງຫຼັກຂອງພວກເຮົານີ້. ພວກເຮົາກໍດີອົກດີໃຈ ທີ່ວ່າເຫັນພະສົງອົງຄະເຈົ້າທີ່ມາໂພດມາໂພຍ ມາຈະຈຳພັນສາຢູ່ວັດບ້ານປຸງຫຼັກຂອງພວກເຮົາ. ວັດບ້ານປຸງຫຼັກ ດິນແດນອັນເກົ່າແກ່ທາງດ້ານສະຖາປັດຕະຍະກຳສິນ ສິນເອກຂອງຊ່າງສະກຸນລາວລ້ານຊ້າງ ສ້າງຂຶ້ນມາໃຫ້ເປັນທີ່ພັກພາຂອງບັນດາເຫຼົ່າພິກຂຸສົງສາມະເນນ ທີ່ບວດເຂົ້າມາສຶກສາຄົ້ນຄວ້າພະທຳພະວິໄນ ແມ່ນອາໄສກຸຕິຫຼັງນີ້ ແລະ ບັນດາພະສົງສາມະເນນເຫຼົ່ານັ້ນຜ່ານໄປຫຼາຍລຸ້ນຫຼາຍອົງ ແຕ່ກຸຕິຫຼັງນີ້ຍັງຊົງຄຸນຄ່າ, ຕັ້ງສະຫງ່າອັນສວຍງາມ ທາງດ້ານສະຖາປັດຕະຍະກຳສິນ ແລະ ວິຈິດຕະກຳສິນ ອັນແສນງົດງາມຕະການຕາ, ປານີດບັນຈົງ, ບົ່ງບອກໄດ້ເຖິງສິລະປະອານາຈັກລາວລ້ານຊ້າງ ເຊັ່ນການປຸກສ້າງເປັນຮູບແບບຫໍຂວາງຫໍລອຍ. ດ້ານສີໜ້າຂອງກຸຕິແມ່ນຕົກແຕ່ງເປັນຮູບໂຕນົກຍູງ ແລະ ກົມກືນເຂົ້າກັນກັບແກ້ວປະດັບເຫຼື້ອມຍິບຍັບໄປຕາມສີໜ້າ, ແຕ່ເຫັນພຽງເລັກນ້ອຍ ເພາະວ່າມັນໄດ້ເພພັງໄປຕາມການເວລາມານານແສນນານ. ຫົວຂັ້ນໄດຂຶ້ນແມ່ນແກະສະຫຼັກເປັນຮູບໂຕນາກຄູ່ສວຍງາມໄຕ່ຕາມແມ່ຂັ້ນໄດ. ສ່ວນຝາແມ່ນແອ້ມດ້ວຍແປ້ນ ແລະ ປູດ້ວຍແປ້ນ ແມ່ນຍັງແໜ້ນໜາດີ. ຫຼັງຄາໃນເມື່ອກ່ອນແມ່ນມຸງດ້ວຍແຜ່ນໄມ້ ຫຼື ແຜ່ນເກັດທີ່ສວຍງາມ, ແຕ່ການເວລາຜ່ານໄປຫຼາຍຮ້ອຍປີ ກໍເລີຍປ່ຽນມາມຸງສັງກະສີ ເພື່ອຮັກສາເອກະລັກໄວ້ໃນຮູບຊົງເດີມ, ເພື່ອບໍ່ໃຫ້ເສື່ອມໂຊມໄປຕາມການເວລາ. ຕໍ່ຈາກນັ້ນມາກໍຍັງມີສິ່ງປຸກສ້າງທີ່ເກີດຂຶ້ນມາໃນອາລາມເຂດແຫ່ງນີ້ ເປັນຕົ້ນກຸຕິ, ສາລາໂຮງທຳ ແລະ ພະທາດສີມານ້ຳ. ພາຍໃນພະທາດສີມານ້ຳແມ່ນມີພະພຸດທະຮູບໜຶ່ງອົງປະດິດສະຖານໄວ້ຢູ່ພາຍໃນ ເພື່ອໃຫ້ເປັນອະນຸສອນສະຖານ ຕົວແທນແຫ່ງອົງສາດສະດາສຳມາສຳພຸດທະເຈົ້າ. ແລະວ່າວັດໂຕນີ້ຫັ້ນແມ່ນ 100 ກວ່າປີຫັ້ນແມ່ນຍັງມີມູນເຊື້ອຢູ່, ຍັງມີມູນເຊື້ອອັນເກົ່າແກ່ຢູ່. ຄືຜ່ານມາຫັ້ນເພິ່ນມຸງແປ້ນເກັດ, ແຕ່ວ່າກໍຍ້ອນເປັນວັດຮ້າງວັດເຮື້ອຫັ້ນແຫຼະ, ບໍ່ມີພະສົງອົງຄະເຈົ້າຢູ່. ພ້ອມກັນນັ້ນກໍຍັງອົບພະຍົບຫຼົບໄພອອກຈາກບ້ານປຸງຫຼັກນີ້ ຈົນເຮັດໃຫ້ວັດວາສາສະໜາອັນນີ້ໂດກ ແລ້ວກໍນຳໃຊ້ຈົນເກືອບບໍ່ໄດ້. ຈຶ່ງໄດ້ກັບຄືນມາຫັ້ນ ມາສ້າງສາປົວແປງຄືນໃໝ່ອີກໜ້ອຍໜຶ່ງ. ແລ້ວຍັງມີວັດຖຸອັນເກົ່າແກ່ຢູ່, ຍັງມີຊິມນ້ຳ, ຍັງມີກຸຕິຫຼັງເກົ່າ. ແລ້ວກໍມາຮອດໄລຍະໃໝ່ ປີ 2007 ນີ້ ພວກເຮົາໄດ້ສ້າງອາລາມຫຼັງໃໝ່ນີ້ຂຶ້ນອີກຫຼັງໜຶ່ງ ທີ່ຍັງບໍ່ທັນແລ້ວ. ຍັງແລ້ວມົງ 70 ເປີເຊັນນີ້ລະເນາະ, ອາລາມຫຼັງເກົ່ານີ້ນະ. ຈັ່ງຊັ້ນຫັ້ນ ກໍມັນຢາກຂໍຝາກຝັງຄວາມເວົ້າຄວາມວ່ານີ້ ໄປຫາຜູ້ທີ່ມີໃຈສັດທາ ຢາກມາລົງທຶນ ຫຼືວ່າຊ່ວຍໂມທະນາສ້າງວັດວາອາລາມນີ້. ແລະ ພວກຂ້າພະເຈົ້າກໍຍິນດີຕ້ອນຮັບເນາະ ຜູ້ທີ່ຈະເປັນເຈົ້າສັດທາມາສ້າງວັດວາອາລາມຂອງພວກເຮົາ ຊາວບ້ານປຸງຫຼັກກໍແມ່ນຂໍຕ້ອນຮັບນຳພວກທ່ານເນາະ. ຂໍຝາກຝັງໄປນຳສັງຄົມນີ້ລະ ວ່າລວມລະເນາະ. ເມື່ອມີໂອກາດດີແລ້ວທີ່ທາງອັນນາ ທາງອອກຕົນຍາດໂຍມ ທາງໂທລະພາບແຫ່ງຊາດຊ່ອງ 3 ໄດ້ມາຖ່າຍທຳນີ້ ກໍອາດຕະມາກໍຂໍຖືໂອກາດນີ້ເລີຍ ເພື່ອສົ່ງຂ່າວເຖິງ ຫຼືກໍແຈ້ງຂ່າວເຖິງອອກຕົນຍາດໂຍມທີ່ຢູ່ໃກ້ຢູ່ໄກ ຢູ່ຕ່າງບ້ານຕ່າງແດນ ຢູ່ທາງເມືອງກາສີກໍດີ ທາງແຂວງວຽງຈັນກໍດີ ຫຼືທາງນະຄອນຫຼວງວຽງຈັນ ຫຼືໃນຕ່າງກອກຕ່າງແຂວງ ຫຼືຕ່າງປະເທດກໍດີ ເພາະວ່າທາງວັດເຮົາກໍແມ່ນເປັນວັດຊຸດໂຊມ ວັດເກົ່າແກ່. ຖ້າຜູ້ໃດມີຄວາມເມດຕາປານີ ຜູ້ໃດມີຄວາມຄິດສົງສານ ຢາກກິນຢາກທານ ກໍມີຫຼາຍສິ່ງຫຼາຍອັນ ຕົວຢ່າງວ່າ ຄືເຫັນຕາມຕົວຈິງນີ້ລະ ຕາມຮູບພາບນີ້ລະ ຢາກມີການໂມທະນາທານນຳ ກໍທາງການຈັດຕັ້ງທາງບ້ານກໍດີ ຫຼືວ່າການຈັດຕັ້ງຝ່າຍສົງເຮົາກໍດີ ກໍມີ ຍິນດີຕ້ອນຮັບ. ແຕ່ວ່າສັດທາພໍ່ແມ່ພີ່ນ້ອງໄດ້ມາ ອອກຕົນຍາດໂຍມໄດ້ມາຊ່ອຍສ້າງສາ. ທ້າຍນີ້ອາດຕະມາບໍ່ມີຫຍັງ ກໍຂໍອາໄສອຳນາດບາລະມີຂອງພະພຸດ ພະທຳ ພະສົງ ຂໍອວຍໄຊໃຫ້ພອນແກ່ອອກຕົນຍາດໂຍມ ໃຫ້ມີຄວາມສຸກກາຍສະບາຍໃຈ ມີຄວາມຫ້າວຫັນ ເບີກບານມ່ວນຊື່ນ ປາສະຈາກໂລກໄພໄຂ້ເຈັບ ສຸກກາຍສະບາຍໃຈ ແລ້ວກະປາດຖະໜາສິ່ງໃດກໍຂໍໃຫ້ໄດ້ທຸກສິ່ງທຸກຢ່າງ ທຸກສິ່ງປະການດ້ວຍເທີ້ນ. ສາທຸ. ວັດບ້ານປຸງຫຼັກ ດິນແດນລົດພະທຳແຫ່ງນີ້ ຍັງຫຼາຍຢ່າງທີ່ຍັງຈະຕ້ອງການສ້າງ ແຕ່ຂາດວັດຖຸປັດໄຈ. ແຕ່ທ່ານຜູ້ຊົມທ່ານໃດມີຈິດໃຈອັນເປັນທານ ຕ້ອງການມາຮ່ວມສ້າງ ໄວ້ໃຫ້ລຸ້ນລູກລຸ້ນຫຼານໄດ້ສືບສານພະພຸດທະສາສະໜາ, ຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດ. ເວົ້າສະເພາະກໍຄືຊາວບ້ານປຸງຫຼັກ ເມືອງກາສີ ແຂວງວຽງຈັນ ກໍຂໍເຊີນຊວນຊາວພຸດທະບໍລິສັດທັງຫຼາຍ ຢູ່ພາຍໃນ ຫຼື ຕ່າງປະເທດ ຢາກມາຮ່ວມສະໜິດຄິດສ້າງທາງດ້ານວັດວາພຸດທະສາສະໜາ. ຖ້າເກີດມາຊາດໃດໆ ກໍຈະໄດ້ເປັນທາຍາດຂອງພະພຸດທະສາສະໜາຊົ່ວຟ້າກາລະນານ. ສູ້ຊົນຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກເຂົ້າສູ່ຊີວິດຕົວຈິງ, ໂດຍສະເພາະແມ່ນສີ່ບຸກທະລຸ. ໜຶ່ງ, ຕ້ອງບຸກທະລຸໃຫ້ໄດ້ທາງດ້ານຈິນຕະນາການ ດ້ວຍການປົດປ່ອຍແກ້ໄຂທັດສະ